ນມາກະກຳລັງຈະອາບນ້ຳ ຫາກະຮູ້ຂ່າວພີ່ນ້ອງ. ຕື່ນມາໄປເຊັນນີ້ແຫຼະ ໄປເຊັນໃນບ້ານ ເຊັນໃນບ້ານ ຊິກະກຽມໄປສຳພາດພາສປອດກ່ອນເນາະ ຈັກໜ່ອຍກະເດີນທາງລົງເນາະ. ມາພຸ້ນແຫຼະ ຈະຕົ້ມໄປໂຮມງານຄົບງານຊາດກັນ. ແລະ ຕອນນີ້ທາງບ່າວຈັນກະກຳລັງນຳສົບພໍ່ມາເນາະ ກະເສຍມຸກເສຍໃຈນຳໝູ່ຄູ່ເນາະ. ບີບຜົມ ບີບຜົມ ປັດຜົມກ່ອນ. ເບິ່ງອັນນີ້ເອົາໄວ້ນຸ່ມນີ້ ມື ບາດມືໄດ໋ນີ້ເນາະ. ບໍ່ໄດ້ເດ້ ບໍ່ໄດ້ເດ້ ມັນບາດມືໄດ໋ນີ້. ມັດຜົມກ່ອນ ເຈີມຊ່ວຍກ່ອນ. ມີສຽງຕູ້ຫຶ່ງໆ ຮັ່ງໆ ແດ່ມື້ນີ້ພີ່ນ້ອງເອີຍ ມີງານດອງງານແຕ່ງເນາະ ມື້ນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະສະບາຍດີເດີເນາະ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຢູ່ເຮືອນຢູ່ ຍັງບໍ່ໄດ້ໄປໃສພີ່ນ້ອງເອີຍເນາະ. ກະມື້ນີ້ວ່າຊິພາກັນພຸ້ນແຫຼະ ລົງໄປສຳພາດເຮັດພາສປອດກ່ອນພີ່ນ້ອງ. ຕຽມເອກະສານຮຽບຮ້ອຍແລ້ວ. ອັນນີ້ມີ ຕົວນີ້ຂອງໝໍບຸນ. ໃຊ້ລູກກ່ອງມັນ. ໃຊ່ ໃບໜຶ່ງ. ຕົວນີ້ຂອງລູກສາວ ວາສະໜາ ຂອງລູກສາວ ເຮັດໃໝ່ຂອງລູກສາວ. ເພາະວ່າຂອງໝໍບຸນເຫຼັ້ມເກົ່ານະ ມັນມີແຕ່ຊື່ມັນບໍ່ຕົງກັບລົດຫັ້ນນະພີ່ນ້ອງ ກໍເລີຍຈຳເປັນຕ້ອງປ່ຽນເຫຼັ້ມ ເຮັດເຫຼັ້ມໃໝ່. ສຳມະໂນກໍເຮັດໃໝ່ ປ່ຽນໃໝ່ອີກ ສຳມະໂນນີ້ກໍໄດ້ສອງເທື່ອແລ້ວ. ສາມຄົນ ສຳມະໂນ. ຕຽມກະຕຽມກ່ອນເນາະ. ໂອ້ຍ ຢາກຊິເບິ່ງເຂົ້າຄໍເດ້ ຊິເຮັດເດ້. ຕື່ນມາກະ ໂອ້ ເນາະ ພີ່ນ້ອງເອີຍ ຖືວ່າໄດ້ຮັບຂ່າວທາງຄອບຄົວບ່າວຈັນເນາະ ກະໄດ້ສູນເສຍພໍ່ເນາະ ພໍ່ຈາກໄປແລ້ວພີ່ນ້ອງ. ທາງບ່າວຈັນກະໄດ້ເນາະ ພໍຕື່ນມາກະກຳລັງຈະອາບນ້ຳ ຫາກະຮູ້ຂ່າວພີ່ນ້ອງ. ຕື່ນມາໄປເຊັນນີ້ແຫຼະ ໄປເຊັນໃນບ້ານ ເຊັນໃນບ້ານ ຊິກະກຽມໄປສຳພາດພາສປອດກ່ອນເນາະ ຈັກໜ່ອຍກະເດີນທາງລົງເນາະ. ມາພຸ້ນແຫຼະ ຈະຕົ້ມໄປໂຮມງານຄົບງານຊາດກັນ. ແລະ ຕອນນີ້ທາງບ່າວຈັນກະກຳລັງນຳສົບພໍ່ມາເນາະ ກະເສຍມຸກເສຍໃຈນຳໝູ່ຄູ່ເນາະ. ເຮັດຈັ່ງໃດພີ່ນ້ອງເອີຍເນາະ ຄວາມເຈັບຄວາມຕາຍ ເປັນພໍ່ກວາດຍ່າງຄືວ່າຫັ້ນແຫຼະ. ທາງໝໍບຸນກະສູນເສຍອ້າຍໄປກະເດືອນປາຍເນາະ ວັນທີ 7 ນີ້ກະຄົບ 2 ເດືອນ ຍັງບໍ່ໄດ້ຫຍັງຢູ່ເດ້ພີ່ນ້ອງເອີຍ. ທາງກັນວ່າອ້າຍຂອງໝໍບຸນນີ້ກະໄດ້ ຍັງ ລະຫວ່າງເດີນເລື່ອງ ລະຫວ່າງເດີນເລື່ອງຄືກັນເນາະ ຍັງບໍ່ທັນມີວີ່ແວວວ່າຊິໄດ້ຈັ່ງໃດຈັ່ງໃດຢູ່ເນາະ. ຍັງນຳເອກະສານໄປຈາກລາວແປເປັນໄທຢູ່ເນາະ ຍັງບໍ່ທັນໄດ້ຫຍັງຈັກຢ່າງຢູ່ ເທົ່ານັ້ນເນາະ ຍາກຢູ່ເນາະ ເພື່ອຊິໄດ້. ເອົາ ຈັ່ງໃດກະສູ້ໆແຫຼະເນາະ ໃຜກະໄດ້ພີ່ນ້ອງເອີຍ. ບ່າວບຸນກະສູນເສຍມານີ້ ຄົນແລກກະແມ່ເນາະ ຄົນທີສອງກະພໍ່ ຄົນທີສາມກະອ້າຍເນາະ ສາມຄັ້ງສາມຫົນນະພີ່ນ້ອງເອີຍເນາະ ຖືວ່າສູນເສຍຄັ້ງຍິ່ງໃຫຍ່ເນາະ. ເອົາ ຈັ່ງໃດກະສູ້ໆເນາະ ໃຜກະໄດ້. ຕອນນີ້ກະກຳລັງນຳສົບມາເນາະ ກະໄດ້ສົ່ງຖາມໝູ່ຄູ່ຢູ່ເນາະ. ຈັ່ງໃດກະໃຫ້ສູ້ໆໄປນຳກັນເນາະ ເປັນກຳລັງໃຈໃຫ້ ເຫັນໜ້າຈັ່ງຊີ້ນະ ອັນເດັກນ້ອຍ. ເອົາເປັນໄປ ວ່າເດັກນ້ອຍເພິ່ນໃຫ້ເຫັນໜ້າຊື່ໆເນາະ. ຜູ້ໃຫຍ່ເຮົາຄືກັນນະ ຖາມເພິ່ນກໍຖາມເລັກໆນ້ອຍໆນະ ບໍ່ໄດ້ມີຫຍັງດອກ. ເຮັດສອງຄົນກັບລູກເພິ່ນ ສອງຄົນ ຈ້ອຍເຮັດແລ້ວ ຍັງບໍ່ໄດ້ໄປໃສຢູ່ ເບິດອາຍຸແລ້ວ. ແມ່ລູກເພິ່ນ ບໍ່ໄດ້ໃຫ້ບໍ່ລູກ? ບໍ່ໄດ້ເບະບໍ່ ຖ່າຍຮູບ? ໄປຖ່າຍຮູບ. ງາມບໍ່ມື້ນີ້? ຕອນໃນສຳມະໂນໃຫ້ເພິ່ນເບິ່ງນະ ບັດຄືໄຫ້ວ່າ ຖ່າຍໃນສຳມະໂນເພິ່ນຊິໄຫ້ ນີ້ເພິ່ນເບະ ບັດຄືໄຫ້ພໍລາວວ່າ. ອັນນີ້ຕົວເອງໄຫ້ເນາະ ເຮັດໃຫ້ມັນແລ້ວກ່ອນພີ່ນ້ອງເອີຍເນາະ. ເວລາເບິ່ງ ເຮັດ ມັນຊິຂາດ ມັນຊິຂາດ ເວລາໄປໃສມາໃສມັນຊິໄດ້ ໂອ້ຍ ມັນຂາດ ລູກຢ່າພ້າວເດີ ມັນຊິໄດ້ສະດວກສະບາຍ. ບໍ່ລູກ ບໍ່ ບໍ່ ບໍ່ໄດ້ໃຫ້ ເພາະວ່າຢ້ານມັນຂາດ ສະດວກສະບາຍ ເພາະວ່າ ໂອເຄ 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 ເພາະວ່າພາສປອດເຫຼັ້ມເກົ່າຂອງບ່າວບຸນນະ ມັນ ເຮັດພ້ອມກັນກັບປ້າຈ້ອຍປີທີ່ແລ້ວ ເຮັດພ້ອມກັນ ແຕ່ວ່າຊື່ເນາະ ຄືຊື່ຂອງພາສປອດເຫຼັ້ມເກົ່ານະ ມັນມີແຕ່ບຸນ ແລ້ວກໍນາມສະກຸນເລີຍເນາະ ມັນບໍ່ມີຈັນ. ແຕ່ວ່າໃນສຳມະໂນນີ້ມັນມີຈັນ ໃນບັດປະຊາຊົນກໍມີຈັນ. ແລະທີ່ນີ້ບ່າວບຸນໄປອອກລົດເນາະ ອອກລົດນີ້ໃຊ້ບັດປະຊາຊົນໂຕນັ້ນ ມັນມີຊື່ບຸນຈັນ ພຸດທະພັນເນາະ ແຕ່ວ່າພາສປອດມັນບໍ່ມີຈັນເນາະ ມັນກໍເລີຍບໍ່ຕົງກັບລົດ. ໃຫ້ຫຍັງນະ ກໍເລີຍບໍ່ສາມາດເອົາລົດໄປຕ່າງຈັງຫວັດໄດ້ນະພີ່ນ້ອງເນາະ. ມັນຕ້ອງໃຊ້ພາສປອດໃຫ້ມັນຕົງກັບລົດ ປາກແຫຼມແທ້ນະ ຊື່ຕ້ອງຕົງນະພີ່ນ້ອງ ກໍເລີຍຈຳເປັນຕ້ອງເຮັດເຫຼັ້ມໃໝ່ເນາະ. ຖ້າຊິໃຊ້ເຫຼັ້ມເກົ່າມັນໃຊ້ໄດ້ ແຕ່ວ່າເອົາລົດໄປບໍ່ໄດ້ພີ່ນ້ອງເນາະ ໄປໃສບໍ່ໄດ້. ຍັງໜຸ່ມ ນີ້ມັນມີສອງອັນ. ກະຖ້າວ່າເອົາລົດໄປໄດ້ຕອນທີ່ວ່າອ້າຍບ່າວບຸນເສຍນັ້ນ ກະຕ້ອງໄດ້ເອົາລົດໄປໄດ້ຢູ່ພີ່ນ້ອງເນາະ. ເຖິງແມ້ວ່າຊິບໍ່ເຄີຍໄປ ກະຊິລອງແບບວ່າລອງໄປລອງເບິ່ງຫັ້ນນະ ຖ້າມັນໄປໄດ້ຕອນນັ້ນ. ແຕ່ວ່າເອກະສານລົດນະ ມັນແລ້ວທຸກສິ່ງທຸກຢ່າງເນາະ ມັນໄປໄດ້ເບິດໃນເຂດມຸກດາຫານນີ້ ແຕ່ວ່າເຂົ້າກຸງເທບບໍ່ໄດ້ ມັນຕ້ອງໃຊ້ພາສປອດເດ້. ກໍເລີຍຈຳເປັນຕ້ອງເອົາລົດບ່າວຕຽງໄປຕອນນັ້ນຊະເນາະ ວ່າລົດບ່າວບຸນມັນບໍ່ຕົງກັບພາສປອດເນາະ ຊື່ບໍ່ຕົງ. ໄປແຖວໃກ້ນີ້ໄປໄດ້ຢູ່ ໄປໃນນີ້ເຮົາໃຊ້ໜັງສືຜ່ານແດນໄປນີ້ເນາະ ໄປໃກ້ໆ ໄປໃນເຂດໄດ້ຢູ່ ໄປໄກນີ້ເຮົາຕ້ອງໃຊ້ພາສປອດບາດນີ້ເນາະ. ແລ້ວກະໃບຂັບຂີ່ສາກົນເນາະ ເພາະວ່າຕ້ອງເອົາໂຕພາສປອດນຳ ອັນວ່າໃບຂັບຂີ່ສາກົນ. ເຈົ້າຍັງທັນໄດ້ເຮັດບໍ່? ຍັງ ເພາະວ່າຕ້ອງເຮັດໂຕນີ້ໃຫ້ມັນຕົງກ່ອນເນາະ ຈຶ່ງເຮັດໃບຂັບຂີ່ສາກົນເນາະ ເພາະວ່າໃບຂັບຂີ່ສາກົນຍັງບໍ່ທັນໄດ້ເຮັດ ຕ້ອງລໍມັນຕົງໝົດກ່ອນ ຕ້ອງເຮັດໃຫ້ມັນ ເຈັບລົງຍອດ ຈົງຍອດ ຈົງຍອດ ຕົງແລ້ວ ຕົງແລ້ວ ຕ້ອງເຮັດໃຫ້ມັນຕົງທຸກຢ່າງເລີຍນະ ບາດນີ້ຈັ່ງຊິໄປໄດ້ເນາະ. ບາງເທື່ອມີໂອກາດເນາະ ມີເງິນມີຄຳ ຊິໄດ້ພາລູກໄປຫຼິ້ນໄປທ່ຽວໄປແດ່ເນາະ ມີວາດສະໜາຢູ່ ແຕ່ວ່າຈັກຊິໄດ້ໄປໃສພີ່ນ້ອງເອີຍເນາະ. ພາສປອດຈົນຊິເບິດອາຍຸແລ້ວ ປ້າຈ້ອຍ ຍັງມີປັນຍາໄປຢູ່. ໄປຄືຮູ້ແຫຼະເນາະ ມັນໃຊ້ເງິນຄຳຫຼາຍພີ່ນ້ອງ. ໂອ້ຍ ໄປມຸກໄດ້ ແຕ່ໄປມຸກນີ້ກໍບໍ່ພໍມື້ ຍັງເບິດຫຼາຍເລີຍພີ່ນ້ອງ ໄປໃກ້ໆ ຍັງເບິດຫຼາຍເລີຍເນາະ ຖ້າໄປໄກຍັງເບິດຫຼາຍ. ໂອ້ຍ ມັດນີ້ກໍໄດ້ນີ້ ມັດກໍໄດ້ນີ້ ໂອເຄ ເອົາ ແມ່ ເບິ່ງຂີ້ມູກ ໂອ້ ເບິ່ງ ເບິ່ງ ມາເຊັດ ເບິ່ງຜ້າແພເດ້ ເບິ່ງ ເບິ່ງ ພໍ່ເຊັດໃຫ້ມາ ພໍ່ເຊັດໃຫ້ ມັນຊິແລ້ວແລ້ວນີ້ ມັນຊິແລ້ວແລ້ວນີ້. ໄປໄດ້ນີ້ ໄປໄດ້ນີ້ ຈັກໂມງແລ້ວນີ້ ເພິ່ນນັດບ່າຍໂມງແລ້ວນີ້ ເຮັດແລ້ວມັນທົ່ວ ສຳພາດແລ້ວ ແລ້ວກໍຊິໄດ້ລໍຖ້າເອົາຢ່າງດຽວນະ ເພາະວ່າເອົາທຳມະດາເນາະ ເຮົາບໍ່ໄດ້ເອົາແບບເລັ່ງດ່ວນ ຖ້າເອົາເລັ່ງດ່ວນມັນກໍຊິປະມານພຸ້ນແຫຼະ 5-6,000 ເລີຍເນາະ. ນ້ອງເຈນກໍເຮັດໄດ້ບາດເດີ ນ້ອງເຈນກໍເຮັດ. ຖ້າວ່າເອົາເລັ່ງດ່ວນມັນຊິແພງເນາະ ອັນນີ້ແຕ່ວ່າບໍ່ເລັ່ງດ່ວນນີ້ກໍເຕັມ 3500 ບໍ່ ແຕ່ເກົ່າ 3500 ເນາະ ສອງຄົນ ບ່າວບຸນນີ້ກໍ 7000 ເລີຍ ຄຳວ່າມັນຍັງຢູ່ສ່ຳເກົ່າເດ້ ມາຂຶ້ນ ຢ້ານມັນເຮັດມາຕອນນັ້ນກໍ 2 ປີແລ້ວເນາະ ເຮົາເຮັດຕອນນັ້ນ 2 ປີແລ້ວເດ້ ໄປ 2 ປີແລ້ວເດ້ ເຫຼັ້ມທີ່ວ່າໄປເຮັດເນາະ ອາດຈະໄດ້ 2 ປີ 2 ປີແລ້ວ ປີນັ້ນກໍທີ່ຈະໄປ ມັນກໍສະໂມເພິ່ນນັ້ນເດ້ ໄດ້ໃຊ້ບັດແບບນີ້ແລ້ວວ່າ 2 ປີ ຫຼື ປີປາຍນີ້ແຫຼະເນາະ. ສຽງພິນກໍມາແລ້ວວ່າ. ເຂົາສອດໃນນີ້ບໍ່? ອັນນີ້ໄປສອດໃຫ້ມັນລົງນີ້ນີ້ເນາະ. ສອດ ສຽບເຂົ້າໄປແລ້ວກໍດຶງລົງມານະ ມັນງ່າຍ ເຮົາຊິໄປປີ້ນອອກ. ເຮັດບໍ່ເປັນເນາະ ໃຫ້ພໍ່ເຮັດເນາະ ເນາະ. ໂດຍ ຕູ້ຈ້າຕູ້ແມ່ ຕູ້ຊື້ນົມໃຫ້ ໄປຕູ້ຈ້າຕູ້ໄປ ຕູ້ຊື້ນົມໃຫ້ແມ່ ຕູ້ຊື້ແມ່ໃຫ້ເນາະ ໄປຕູ້ຈ້າຕູ້ໄປ ຂອບໃຈເດີຕູ້ ຊື້ແມ່ໃຫ້ຫຼານເດີ. ໄປ ໄປ ທັງຕູ້ແລ້ວກໍທັງເອື້ອຍ ສິງປະທຳມະວົງເນາະ ໄດ້ຝາກເງິນມາໃຫ້ວາດສະໜາກັບບ່າວບຸນ ອັນຫຍັງເກາະ ອັນນັ້ນນະ ຄຣິສມາດບໍ່ຫຍັງ ເປັນຂອງຂວັນເນາະ ຄຣິສມາດ ບໍ່ໄດ້ຊື້ນົມ ຊື້ແລ້ວມື້ວານນີ້ພີ່ນ້ອງ ຂຶ້ນ ປໍນົມ ໄດ້ແຕ່ນົມລູກ. ຂຶ້ນໜັກອີ່ຫຼີ ນົມນີ້ກໍໄດ້ ຕອນນີ້ນະ ແກັດໜຶ່ງ 380,000 ພີ່ນ້ອງເນາະ 400,000 ແລ້ວ ເກືອບ 400,000 ເລີຍ ແບບຂຶ້ນເມືອບເມືອບເມືອບຂຶ້ນເລີຍນົມ ຂະໜາດໂຕທຳມະດາໄດ໋ນີ້ ກັບຊຸບເປີໂກ ຊຸບເປີອັນນັ້ນເພິ່ນຍັງກະເຕັງເນາະ ສ່ຳກັນບໍ່? ສ່ຳກັນ ແຕ່ຕອນນັ້ນມັນຊິລົດລົງປະມານເກົ້າກ່ອງ. ມັນຊິໜ້ອຍບໍ່? ມັນຊິໜ້ອຍ ເກົ້າກ່ອງ. ໂດຍ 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 ໂດຍ. ຢຸດ ປີໜ້າຢ່າກິນແມ່ມເນາະ. ເອົາ ບໍ່ຢ່າ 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 ພໍ່ກັບແມ່ຊິຫາຢູ່ນີ້. ບໍ່ຢ່າ ບໍ່ຢ່າ ໂອ້ ແມ່ຊິຫາ ແມ່ຊິຫາ ບໍ່ມີ ແມ່ຊິໄປກຸງເທບພຸ້ນ ແມ່ຊິໄປຫາເງິນກຸງເທບພຸ້ນ ຊິໄປຫຍິບຜ້າຄືເກົ່າພຸ້ນ ຊ່ຳບໍ່ມີກະ ຢ່າກິນນະ ໃຫຍ່ນະ. ໂອເຄບໍ່? ບໍ່ຢ່າ ບໍ່ຢ່າ. ໂອເຄ ໂອເຄ ໂອເຄ. ຈັກເບິ່ງ. ພໍ່ເຮົາຫາແລ້ວ ພໍ່ເຮົາຊິໄປຫາ ພໍ່ເຮົາຊິຊື້ໃຫ້ກິນ. ໂອເຄ ໂອເຄ. ໂອ້ ບໍ່ຢ່າ ບໍ່ຢ່າ ບໍ່ຢ່າ. ບໍ່ຢ່າລູກ ບໍ່ຢ່າ ລູກເນາະ ກິນຄືເກົ່າເນາະ. ໂອເຄ. ດຽວພໍ່ເຮົາ ໂອເຄ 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 ບໍ່ຢ່າ ບໍ່ຢ່າ ເອົາ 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 ບໍ່ຢ່າ ພີ່ນ້ອງເອີຍເນາະ ເຮັດຈັ່ງໃດ? ບໍ່ຢ່າ ບໍ່ຢ່າ. ອັນນີ້ນີ້ ພໍ່ເຮັດພາສປອດໃຫ້ ພາລູກໄປຫາເງິນນີ້. ໄປບໍ່ ໄປບໍ່ ໄປຫຍິບຜ້າບໍ່? ໄປນັ່ງ ຈີບແມ່ ຫຍິບຜ້າ. ພໍ່ຊິພາລູກໄປຫາເງິນເດີ. ອາດຈະໃຫ້ ໄປເຮັດອັນນັ້ນ ອາຍປ້າລຸງ. ໄປເຮັດອັນນັ້ນ ໄປເດ້ ພໍ່ຊິພາວາດສະໜາໄປຫາເງິນເດີ. ໄປບໍ່? ຮະ? ພໍ່ຊິພາລູກໄປຫຍິບຜ້າເດີ ຫຍິບກາງເກງຢີນເດີ. ຈັກປີແລ້ວ? ຈົນບໍ່ມີເວລາກິນເຂົ້າເນາະ ຊັ້ນ 4 ປີປາຍແລ້ວເນາະ ມາຢູ່ບ້ານ 4 ປີປາຍແລ້ວເນາະ. ເດືອນເກີນກຳນົດ ເກີນອີຫຍັງ ກຳເນີດກະຫຍິບຜ້າ ພີ່ນ້ອງເອີຍເນາະ. ເຮືອນນີ້ກະຄ່ອຍເຮັດຄ່ອຍສ້າງນີ້ກະໄດ້ຈາກການຫຍິບຜ້າເດ້ພີ່ນ້ອງ. ແລ້ວກະມາ ພໍພໍ່ບຸນມາເຮັດຢູທູບ ພີ່ນ້ອງເອີຍເນາະ. ແລ້ວກະໄດ້ຕໍ່ເຕີມເລັກນ້ອຍ ກະມີຜູ້ໃຫຍ່ເພິ່ນຊ່ອຍແດ່. ໂດຍ. ພໍ່ຮັກແມ່ຮັກຊ່ອຍແດ່ຕອນນັ້ນ ເລີຍຂະຫຍັບຂະຫຍາຍອອກໄປໄດ້ອີກ. ຫຼັງນ້ອຍໆ ໃນເຮືອນ ນ້ອຍເຮືອນເຮົາ. ພໍໄດ້ຢູ່ແບບນີ້ແຫຼະ ຊ່ຳບໍ່ມີນີ້ແຫຼະ. ຕ່ທາງອອກກໍຍັງຊິບໍ່ມີພີ່ນ້ອງເອີຍເນາະ. ເຮັດຈັ່ງໃດ ຫາເງິນຫາຄຳໄດ້ກໍຍັງໄດ້ທີ່ດິນໜ້າທາງພຸ້ນນະ ເຮັດເຮືອນຫຼັງໃໝ່. ໄຫ້ຫຍັງນີ້ນະ? ຄືໄຫ້? ເຈົ້າບໍ່ໄດ້ອາຍປ້າລຸງບໍ່? ບໍ່ນີ້ ປ້າລຸງ ປ້າລຸງບໍ່ໜ້າຮັກເລີຍມື້ນີ້ ໜ້າບ້ານນີ້. ອີ່ຫຼ້າເປັນຫຍັງ? ເອົາ ກິນແມ່ມາ ກິນແມ່ມາ ກິນແມ່ມໄປ ໄປ ໄປ ພໍ່ໄປແລ້ວ ໄປ ໄປ ໄປພໍ່ໄປ. ໂອເຄ ໄປ. ເອີຍ ບ້ານຊິໄປໃສ? ບ້ານຊິໄປນຳພໍ່ບໍ່? ບ້ານໄປນຳພໍ່ບໍ່? ໃສ່ອັນນັ້ນນະ. ຕີຕູ້ຈ້າ ໂອເຄ ໂອເຄ. ໃສ່ອັນນັ້ນນະ ກ່ອງນັ້ນນະ. ໃຫ້ກ່ອງເລີຍ ນີ້ບໍ່? ມັນຂອງອັນນີ້ບໍ່ນະ. ມາ ມາ ປ້າ ດຽວພໍ່ພາໄປເນາະ. ເບິ່ງ ເບິ່ງ ຖ້າເວົ້າກັບພໍ່ກ່ອນ ວ່າຊິໄປໃສມື້ນີ້ອະ. ເບິ່ງ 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 ໄປ ໄປ ວ່າຊິໄປໃສ. ໄປເລີຍ ໄປເອົານັ້ນມາໃຫ້ແມ່ແດ່. ເອີຍ ເອົານັ້ນມາໃຫ້ແມ່ ໄປ ໄປ ເຮົາໄປແລ້ວ ໄປ. ໄປ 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 ຂີ່ລົດໄປ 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 ເອົານ້ຳມາໃຫ້ແມ່ກ່ອນໄປ ໄປເດີ ເອົານ້ຳມາໃຫ້ແມ່ກ່ອນໄປ. ໂອເຄ ໂອເຄ. ໂອ້ ຂີ້ມູກແຕກອັນນີ້ ຂີ້ມູກແຕກແລ້ວອັນນີ້ ຂີ້ມູກແຕກ. ໄປເອົາໄມ້ແມ່ ລູກໄປເອົາໄມ້ແມ່ໄປ ໄປ ໄປເອົາໄມ້ລູກໄປ ໄປ ໄປ ໄປເອົານີ້ມາໃຫ້ແມ່ໄປ ເອົາໄປເດີ ໄປ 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 ໃນລາປ້າລຸງເດ້ນີ້ ໄປ. ຈັກໜ້ອຍໄປ ອັນນີ້ເຂົາເຂົ້າມາໄດ້ນີ້ ນີ້ ເອີ ໄປ ມາໄດ້ນີ້ ໄປ ໄປ ພາໄປເຮັດໃຫ້ມັນແລ້ວໄປ. ໄປເລີຍ ເອົາມາໄວ້ ເອົາເນາະ ເຊົາແລ້ວພີ່ນ້ອງເອີຍເນາະ ແລ້ວແລ້ວກໍຊິລໍຖ້າປະມານເດືອນໜຶ່ງພຸ້ນແຫຼະ ກຳນົດ ຖ້າວ່າໂຕະເຮັດທຳມະດານີ້ປະມານເດືອນໜຶ່ງເນາະ ຖ້າວ່າເລັ່ງດ່ວນນີ້ປະມານອາທິດ ແຕ່ວ່າມັນອາດຊິປະມານ 5 ຫຼືວ່າ 6,000 ບາດນີ້ແຫຼະ ແຕ່ວ່າບ່າວບຸນຈະເອົາທຳມະດາ ເພາະວ່າມັນ ໜຶ່ງມາກໍທັນໄດ້ໄປໃສ ສອງມາກໍບໍ່ມີ ເງິນມັນແພງໂພດເນາະ ມັນບໍ່ໄດ້ຖືກເດ້ພີ່ນ້ອງເອີຍ. ຕ່າງກັນກັບພາສປອດຂອງໄທນະ ຂອງໄທເທົ່າໃດ ພັນກວ່າບາດບໍ່? ແມ່ນ ເຮັດມື້ດຽວຈັກໄດ້ ມື້ດຽວ ມື້ດຽວແລ້ວ ອັນນີ້ຕ່າງກັນພີ່ນ້ອງ. ນີ້ຍັງດີ ເຮົາຍັງບໍ່ໄດ້ໄປວຽງ. ແຕ່ກ່ອນນີ້ນັ່ງລົດໄປສຳພາດວຽງພຸ້ນໃດ໋ພີ່ນ້ອງ ມື້ໜຶ່ງ ຄືນໜຶ່ງເພິ່ນຊິໄປຮອດ. ສ່ຳກັນນະກັບໄປອັນ ໜັກກວ່າໄປກຸງເທບອີກ ທາງມັນ ໃນຕອນນັ້ນເນາະ. ນັ່ງ ໝ່ອງນັ່ງກໍບໍ່ມີ ມານັ່ງເອົາໂຕະມານັ່ງເສີມນ້ຳລາຍເຫີຍໃສ່ກັນຊິເວົ້າພີ່ນ້ອງເອີຍ ຄວາມລຳບາກໄປເຮັດບັດກັນ ໂອ້ ຍາກ ຄືເວົ້າແຫຼະ ມັນກະບໍ່ຄືກັນ ແຕ່ປ້າຍັງວ່າຊິພາວາດໄປກຸງເທບ ຈັກບໍ່ລູກບໍ່ ໄດ້ພາວາດໄປກຸງເທບ ຫາເງິນກຸງເທບຈັກດອກ ອັນນີ້. ເອົາ ໄປຊະພີ່ນ້ອງເນາະ ມີແຕ່ບ່າວບຸນກະຊິຕຽມໂຕອອກໄປພຸ້ນແຫຼະ ສະຫວັນນະເຂດ ຈັ່ງ ຕອນແລງ ຕອນແລງພຸ້ນແຫຼະ ຈັ່ງຊິໄດ້ໄປຮ່ວມໄປງານນຳໝູ່ນຳຄູ່ເນາະ ງານສົບຂອງພໍ່ວາຈັນເນາະ ກະໄດ້ຈາກໂລກນີ້ໄປແລ້ວ ທັງລູກພໍ່ລາວກະໄດ້ເນາະ ດ້ວຍຄວາມຫຍັງ ໂລກໄພໄຂ້ເຈັບບໍ ພະຍາດຂອງໂຕລາວເອງເນາະ ກະປ່ວຍ ຈັ່ງໃດກະຜູ້ຢູ່ກະສູ້ໆເນາະ ທຳໃຈພີ່ນ້ອງເອີຍເນາະ. ຕອນແລກໆກະບໍ່ມີໃຜຮັບໄດ້ພີ່ນ້ອງເອີຍ ແຕ່ວ່າເຮົາກໍຕ້ອງຄ່ອຍທຳໃຈໄປເນາະ. ບ່າວບຸນເຈີກັບອ້າຍບາງໜຶ່ງນີ້ກໍປາໂທ້ ຈົນອັນນັ້ນ ຈົນແບບວ່າ ເພື່ອຊິທຳນັ້ນໄດ້ ຕັ້ງຫຼັກບໍ່ຢູ່ພີ່ນ້ອງ ມາບາດດຽວເນາະ ແບບບໍ່ໄດ້ຕັ້ງໃຈຫຍັງເລີຍນະ ບໍ່ໄດ້ຮູ້ວ່າປ່ວຍວ່າຫຍັງເລີຍເນາະ ມາແບບຕຶບກະທັນຫັນເລີຍ ຈົນວ່າເຮັດຫຍັງບໍ່ຖືກ ເວົ້າກໍຈົນບໍ່ໄດ້ເນາະ ໝູ່ໂທມາຖາມກໍໄດ້ ເສຍທັງພໍ່ທັງແມ່ແລ້ວ ທັງອ້າຍແລ້ວ ບ່າວບຸນເນາະ ສູນເສຍຄັ້ງຍິ່ງໃຫຍ່ນີ້ຄືສາມຄັ້ງແລ້ວນະເນາະ. ເອົາ ຈັ່ງໃດກໍສູ້ໆເນາະ. ເອົາ ສຳລັບຄລິບນີ້ກໍລ່ຳລາເດີເນາະ ຈັ່ງໃດກໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ ຫຼືວ່າ FC ເບິດສູ່ຜູ້ສູ່